ສາມຂອງຂວັນທີ່ລ້ຳຄ່າທີ່ສຸດ ທີ່ຄູເຊັງຢາກຈະສົ່ງມອບໃຫ້ແກ່ພວກທ່ານ. ລະດັບຄວາມສຳເລັດຂອງພວກເຮົາຈະຂຶ້ນກັນກັບຄວາມສາມາດ ແລະ ສັກກະຍະພາບຂັ້ນສູງຂອງພວກເຮົາ. ຍິ່ງທ່ານລຳບາກຫຼາຍເທົ່າໃດ, ທ່ານຈະເຕີບໃຫຍ່. ຍິ່ງທ່ານທຸກຍາກເທົ່າໃດ, ທ່ານຈະກ້າວໜ້າໃນຊີວິດ. ຍິ່ງທ່ານທໍລະມານຫຼາຍເທົ່າໃດ, ທ່ານຈະພົບກັບພື້ນທີ່ແຫ່ງຄວາມສຳເລັດໃນຊີວິດໄດ້ໄວ ແລະ ໄດ້ກວ້າງຂວາງຫຼາຍຂະໜາດນັ້ນ. ມື້ນີ້ຄູເຊັງຢາກຈະສົ່ງມອບສາມເຄື່ອງມືທີ່ວ່າເປັນຂອງຂວັນລ້ຳຄ່າທີ່ສຸດໃຫ້ກັນກັບພວກທ່ານ ເພື່ອເອົາໄປຕໍ່ຍອດ ແລະ ພັດທະນາຄວາມສຳເລັດຂອງພວກທ່ານນັ້ນເອງ. ໜຶ່ງ, ຮ່າງກາຍທີ່ດີ. ເຮົາເກີດມາ, ເຮົາຕ້ອງຝຶກຝົນຫຼໍ່ຫຼອມຮ່າງກາຍຂອງເຮົາໃຫ້ເປັນຮ່າງກາຍທີ່ແຂງແຮງ, ຍ້ອນວ່າຈິດວິນຍານທີ່ແຂງແກ່ນຈະບໍ່ຢູ່ໃນຮ່າງກາຍທີ່ອ່ອນແອນັ້ນໄດ້. ຕະຫຼອດໄລຍະເວລາທີ່ຄູເຊັງຮັກໃນການອອກກຳລັງກາຍ 36 ປີເຕັມໆ ທີ່ຄູເຊັງຝຶກຝົນ, ບໍ່ວ່າຈະເປັນການແລ່ນ, ການເຂົ້າຢິມ, ການເຕະບານສະໄໝຍັງນ້ອຍ, ການຫຼິ້ນບານບ້ວງ, ບານສົ່ງ, ບານຕີ ແລະ ລອຍນ້ຳນັ້ນ, ຄູເຊັງໄດ້ສິ່ງໜຶ່ງທີ່ເປັນພື້ນຖານ, ນັ້ນກໍຄືຄວາມແຂງແຮງຂອງຮ່າງກາຍ. ເວລາທີ່ຮ່າງກາຍເຮົາແຂງແຮງນັ້ນ, ເຮົາຈະສາມາດຕໍ່ສູ້ກັບພະຍາດຕ່າງໆໄດ້. ເວລາທີ່ຮ່າງກາຍເຮົາແຂງແຮງນັ້ນ, ເຮົາຈະສາມາດມີເວລາໄປເຮັດຫຼາຍສິ່ງຫຼາຍຢ່າງ ແລະ ເຮົາມີພະລັງງານໃນການສ້າງຄວາມສຳເລັດໃຫ້ຕົນເອງ ແລະ ສ້າງຄວາມສຳເລັດໃຫ້ແກ່ຜູ້ອື່ນໄດ້ດ້ວຍ. ສອງ, ຈິດໃຈທີ່ດີ. ຈິດໃຈທີ່ດີໝາຍເຖິງສະໝອງ, ຄວາມຄິດ, ສະພາວະອາລົມ. ແນ່ນອນ, ຖ້າເຮົາຢາກຈະມີຈິດໃຈທີ່ດີນັ້ນ, ເຮົາຕ້ອງໝັ່ນຝຶກຝົນສະພາວະອາລົມ, ໝັ່ນຝຶກຝົນສະໝອງຂອງເຮົາໃຫ້ເຂັ້ມແຂງ, ໃຫ້ສະຫຼາດເລື້ອຍໆ. ບໍ່ວ່າຈະເປັນການຕື່ນນອນຕອນເຊົ້າ, ການເຂົ້ານອນໄວ, ຕື່ນຂຶ້ນມາແລ້ວມາອ່ານປຶ້ມ, ມາພັດທະນາຕົນເອງ, ມານັ່ງສະມາທິຕ່າງໆ ເປັນຕົ້ນ. ສາມ, ຈິດວິນຍານທີ່ດີ. ຈິດວິນຍານທີ່ດີໝາຍເຖິງ ກ່ອນອື່ນໝົດ ເຮົາຈະຕ້ອງໄດ້ເປັນຄົນທີ່ຊື່ສັດ, ບໍລິສຸດ, ຈິງໃຈ ແລະ ເປັນເນື້ອແທ້. ຊື່ສັດ, ບໍລິສຸດ, ຈິງໃຈກັນກັບຕົວເອງ, ເພື່ອນຮ່ວມງານ, ຄອບຄົວ ແລະ ສັງຄົມ. ເຮົາຈະຕ້ອງເປັນຄົນທີ່ເມດຕາກະລຸນາ, ໃຫ້ຄວາມຮັກ, ໃຫ້ໂອກາດ. ສິ່ງນີ້ເປັນສິ່ງທີ່ສຳຄັນທີ່ຈະພັດທະນາຈິດວິນຍານຂອງເຮົາໃຫ້ສູງສົ່ງບໍລິສຸດ, ທີ່ຈະພັດທະນາຈິດວິນຍານຂອງເຮົາໃຫ້ກາຍເປັນຈິດວິນຍານທີ່ດີນັ້ນເອງ. ຄູເຊັງເຊື່ອໝັ້ນສະເໝີວ່າ ທຸກໆຄວາມສຳເລັດຂອງທ່ານນັ້ນ, ທ່ານສາມາດສ້າງຂຶ້ນເອງໄດ້. ມາພົບກັບງານສຳມະນາຂອງຄູເຊັງໃນຫົວຂໍ້ Servant Leadership. ຜູ້ນຳທີ່ຍິ່ງໃຫຍ່ຕ້ອງເປັນຜູ້ນຳທີ່ເສຍສະຫຼະເພື່ອຮັບໃຊ້ໂລກໃບນີ້ ແລະ ສ້າງຄຸນຄ່າໃຫ້ແກ່ສັງຄົມໄດ້. ໃນວັນທີ 25 ເດືອນ 1 ປີ 2025 ທີ່ໂຮງແຮມສຸພັດຕາ ເວລາ 9 ໂມງ ຫາ 12 ໂມງ, ທ່ານຈະໄດ້ສາມຢ່າງ, ສາມຄວາມສຳເລັດທີ່ເປັນແນວຄວາມຄິດ, ຄຳເວົ້າ ແລະ ການກະທຳ ສາມາດລົງມືເຮັດຕົວຈິງໄດ້. ບໍ່ວ່າຈະເປັນ ໜຶ່ງ ແນວຄວາມຄິດໃນການເປັນຜູ້ນຳພາຊີວິດຕົນເອງກ້າວໄປສູ່ຄວາມສຳເລັດ. ສອງ ແນວຄວາມຄິດໃນການນຳພາຊີວິດຂອງຄອບຄົວໃຫ້ປະສົບຄວາມສຳເລັດ ແລະ ມີຄວາມສຸກ. ສາມ ແນວຄວາມຄິດໃນການນຳພາອົງກອນຂອງທ່ານໃຫ້ເຕີບໃຫຍ່ ແລະ ກ້າວໜ້າໄດ້ແບບຢັ້ງຢືນ. ຄູເຊັງເຊື່ອໝັ້ນສະເໝີວ່າ ການລົງທຶນທີ່ຄຸ້ມຄ່າທີ່ສຸດ ນັ້ນກໍຄືການລົງທຶນໃສ່ການສຶກສາເພື່ອພັດທະນາຕົນເອງແບບບໍ່ຢຸດຢັ້ງ. ມາພົບກັບຄູເຊັງໄດ້ໃນວັນທີ 25 ເດືອນ 1. ຂໍຂອບໃຈ.